ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ກາບຖວາຍຄວາມເຄົາລົບພະເຖລານຸເຖລະ ຄະນະຄູບາອາຈານທຸກອາທຸກອົງ. ຂໍຄວາມສຸກຄວາມຈະເລີນໃນສີນໃນທຳ ຈົ່ງບັງເກີດມີແກ່ບັນດາຍາດໂຍມສາທຸຊົນທັງຫຼາຍ. ມື້ນີ້ເຮົາທ່ານທັງຫຼາຍໄດ້ນິມົນພະສົງເຂົ້າມາສູ່ບ້ານສູ່ເຮືອນ ມາເປັນເນື້ອນາບຸນ ແລ້ວກະພາກັນບຳເພັນບຸນບຳເພັນກຸສົນ ໂດຍການໄຫວ້ພະ ສະມາທານສິນ ຖວາຍທານ ຟັງເທດຟັງທຳ. ເພາະສະນັ້ນເນາະ ເພື່ອເປັນການເພີ່ມພູນປັນຍາ ຫຼັງຈາກທີ່ເຮົາໄດ້ຟັງເພິ່ນຈະເລີນປະລິດຕາມົງຄຸນແລ້ວ ກະຕັ້ງໃຈຟັງເທດເນາະ. ຂໍໃຫ້ທ່ານທັງຫຼາຍຢູ່ໃນບັນຍາກາດແຫ່ງຄວາມສະຫງົບ ເຄົາລົບທຳ ແລະກະຕັ້ງໃຈຟັງທຳໂດຍຄວາມສະຫງົບຮຽບຮ້ອຍ ແລະບໍ່ເປັນການລົບກວນຜູ້ທີ່ເພິ່ນສົນໃຈທີ່ຈະຟັງທຳເນາະ. ມື້ນີ້ຖືວ່າທ່ານທັງຫຼາຍເປັນຜູ້ຮັກຕົນເອງ. ຄົນທີ່ຮັກຕົນເອງນີ້ກໍຈະເຮັດບຸນເຮັດກຸສົນ ບຳເພັນບຸນບຳເພັນກຸສົນ. ສ່ວນຄົນທີ່ບໍ່ຮັກຕົນເອງ ກໍຈະເຮັດຕັ້ງແຕ່ບາບກຳ ກໍ່ໃຫ້ເກີດໂທດແກ່ຕົນເອງ ແກ່ຄົນອື່ນ. ສ່ວນຜູ້ທີ່ບອກວ່າຮັກຕົນເອງ ຮັກຕົນເອງ ກໍຈະຕ້ອງເຮັດບຸນເຮັດກຸສົນ. ຜູ້ໃດທີ່ບອກວ່າຮັກຕົນເອງ ຮັກຕົນເອງ ແຕ່ວ່າເຮັດບາບເຮັດກຳແບບນັ້ນ ກໍຊື່ວ່າຂີ້ຕົວະ ຊື່ວ່າບໍ່ຮັກຕົນ. ສ່ວນຜູ້ໃດເຖິງຈະບອກວ່າບໍ່ຮັກຕົນປານໃດ ແຕ່ວ່າກະຕັ້ງໃຈເຮັດບຸນເຮັດກຸສົນ ບໍ່ປະພຶດຜິດສິນ ກະຊື່ວ່າເປັນຜູ້ຮັກຕົນເອງນະ. ມີສະໄໝໜຶ່ງ ພະເຈົ້າປະເສນທິໂກສົນຢູ່ເທິງປາສາດ ແລະກໍເກີດຄວາມຄິດຂຶ້ນມາ. ອັນນີ້ມີຫຼັກຖານປາກົດຢູ່ໃນພະໄຕປິດົກເຫຼັ້ມທີ 15 ປິຍະສູດ. ພະເຈົ້າປະເສນທິໂກສົນເກີດຄວາມຄິດຄຳໜຶ່ງຂຶ້ນມາວ່າ ຄົນພວກໃດນໍຊື່ວ່າເປັນຜູ້ຮັກຕົນເອງ? ຊົນພວກໃດນໍຊື່ວ່າເປັນຜູ້ບໍ່ຮັກຕົນເອງ? ເກີດຄວາມຄິດຂຶ້ນ ແລ້ວກໍຄິດຕໍ່ໄປວ່າ ຊົນພວກທີ່ເຮັດບໍ່ດີທາງກາຍ ເວົ້າບໍ່ດີທາງວາຈາ ຄິດບໍ່ດີທາງໃຈ ຊົນພວກເຫຼົ່ານີ້ນີ້ຊື່ວ່າບໍ່ຮັກຕົນເອງ. ເຖິງເຂົາຈະບອກວ່າເຂົາຮັກຕົນເອງ ຮັກຕົນເອງ ກະຊື່ວ່າບໍ່ຮັກຕົນເອງ. ເພາະເຫດໃດ? ເພາະເຫດທີ່ວ່າຄົນທີ່ບໍ່ເປັນທີ່ຮັກກັນ ຄົນທີ່ຊັງກັນ ຫຼືວ່າເປັນສັດຕູກັນ ຍ່ອມສ້າງຄວາມເດືອດຮ້ອນ ຄວາມຈິບຫາຍອັນໃດໃຫ້ເກີດມີແກ່ຄົນທີ່ບໍ່ເປັນທີ່ຮັກໄດ້. ຄົນເຫຼົ່ານີ້ທີ່ປະພຶດຜິດທາງກາຍ ວາຈາ ໃຈນັ້ນ ກະຊື່ວ່າສ້າງຄວາມເດືອດຮ້ອນໃຫ້ແກ່ຕົນເອງເຊັ່ນກັນ. ເພາະສະນັ້ນກະຊື່ວ່າເປັນຜູ້ບໍ່ຮັກຕົນ. ເປັນຫຍັງຄືວ່າເຊັ່ນນັ້ນ? ຄົນທີ່ມີປົກກະຕິປະພຶດບໍ່ດີທາງກາຍ ເວົ້າບໍ່ດີທາງວາຈາ ຄິດບໍ່ດີທາງໃຈ ກະຊື່ວ່າເປັນການເຮັດບາບເຮັດກຳ ສ້າງຄວາມເດືອດຮ້ອນໃຫ້ແກ່ຕົນເອງ. ປະພຶດບໍ່ດີທາງກາຍຈັ່ງໃດ? ມັກຂ້າສັດ ມັກລັກຊັບ ມັກປະພຶດຜິດໃນກາມ ມັກຂ້າສັດ ບຽດບຽນສັດ ເອົາຊີວິດເຂົາ ໃຫ້ເຂົາໄດ້ຮັບຄວາມເດືອດຮ້ອນ. ໂທດຂອງການຂ້າສັດເປັນຈັ່ງໃດ? ກໍໃຫ້ເກີດເປັນຄົນມີອາຍຸສັ້ນ ເກີດມີອາຍຸສັ້ນ ຫຼືວ່າບໍ່ຂ້າ ແຕ່ວ່າບຽດບຽນ ກໍທຳໃຫ້ເປັນຄົນມີໂລກໄພໄຂ້ເຈັບຫຼາຍ. ບາດທີນີ້ໜັກໄປ ໜັກໄປເລີຍວ່າຂ້າສັດ ຂ້າມະນຸດ ຂ້າຄົນ ກໍແຮ່ງກໍເພີ່ມຄວາມເດືອດຮ້ອນໃຫ້ແກ່ຕົນເອງ. ອັນນີ້ເຮົາກໍສັງເກດໄດ້ເນາະ ຄົນທີ່ໄປຂ້າຄົນຕາຍ ເຂົາກໍຢູ່ບໍ່ເປັນສຸກ ຢ້ານຍາດພີ່ນ້ອງ ຫຼື ຄົນອັນເປັນທີ່ຮັກເຂົາມາແກ້ແຄ້ນ ມາເອົາຊີວິດ ຫຼືວ່າຢ້ານກົດໝາຍບ້ານເມືອງ ຕຳຫຼວດທະຫານຈັບໄດ້ ໄປຕິດຄຸກຕິດຕະລາງ ເຂົາກໍຢ້ານ ກໍຫຼົບໜີ ກໍຢູ່ໃສກໍຫວາດລະແວງນະ. ບາດທີນີ້ຖ້າຫາກວ່າລອດພົ້ນຈາກກົດໝາຍບ້ານເມືອງໄປໄດ້ ແຕ່ວ່າຜົນຂອງກຳໜີບໍ່ພົ້ນແນ່ນອນເນາະ ຕາຍໄປຈັ່ງໃດກໍຕົກນະລົກແນ່ນອນ. ຖ້າຫາກວ່າພົ້ນຈາກນະລົກມາເກີດເປັນມະນຸດ ກໍທຳໃຫ້ເປັນຄົນມີອາຍຸສັ້ນນະ. ແບບນີ້ເຮົາຈະຊື່ວ່າຮັກຕົນເອງບໍ່? ບໍ່ຊື່ວ່າຮັກຕົນເອງເນາະ. ຕໍ່ມາ ຄົນທີ່ມັກລັກຊັບສົມບັດຂອງຄົນອື່ນ, ຄົນອື່ນຫວງແຫນຢູ່ ໄປລັກຊັບຂອງເຂົາດ້ວຍວິທີການຄົດການໂກງ, ການໄປປຸ້ນໄປຈີ້ເອົາ, ອັນນີ້ກໍຜິດກົດໝາຍບ້ານເມືອງເຊັ່ນກັນນະ. ກໍຈະຕ້ອງຢູ່ລະຢ່າງຫຼົບໆ ຊ່ອນໆ. ຖ້າໄປຄົດໄປໂກງເຂົາ, ເຂົາຈັບໄດ້, ເຂົາກໍຟ້ອງຮ້ອງຄືນ, ຕິດຄຸກຕິດຕະລາງ. ແລ້ວກໍໂທດໂຕນີ້ກໍກໍ່ໃຫ້ເກີດໃນນະລົກໄດ້. ຖ້າວ່າພົ້ນຈາກນະລົກມາ ກໍຈະເປັນເຫດເປັນປັດໄຈໃຫ້ເສຍຊັບ, ຫາຊັບສົມບັດມາໄດ້ສ່ຳໃດກໍເສຍໄປ. ຄົນທີ່ມັກປະພຶດຜິດໃນກາມ, ເພິ່ນບອກວ່າໂທດຂອງການປະພຶດຜິດສິນຂໍ້ສາມ ກໍ່ໃຫ້ເກີດມີສັດຕູຫຼາຍ, ໄປຍາດຜົວເຂົາ, ໄປຍາດເມຍເຂົານະ, ໄປລ່ວງເກີນເມຍເຂົາ, ໄປແອບເປັນຊູ້ກັບເມຍເຂົາ ຫຼືໄປລ່ວງເກີນລູກສາວເຂົາ, ເຂົາກໍບໍ່ພໍໃຈ, ເປັນເລື່ອງທຳມະດາ. ມີສັດຕູຫຼາຍ ເພິ່ນວ່າ ມີສັດຕູຫຼາຍ, ກໍ່ໃຫ້ເກີດມີສັດຕູຫຼາຍ. ຄົນທີ່ມັກເວົ້າຂີ້ຕົວະ ກັບມີວາຈາທີ່ບໍ່ໜ້າເຊື່ອຖື, ເປັນຄົນທີ່ບໍ່ໜ້າເຊື່ອຖື. ແລ້ວກໍໂທດເປັນຈັ່ງໃດ? ອັນໂທດທີ່ເບົາບາງເນາະ, ໂທດຢ່າງໜັກນີ້ຄືຕົກນະລົກແນ່ນອນ. ໂທດທີ່ເບົາບາງ ຖ້າກັບມາເກີດເປັນມະນຸດ ເປັນຄົນທີ່ມີວາຈາບໍ່ໜ້າເຊື່ອຖື ແລ້ວກໍຈະຖືກໃສ່ຄວາມ ທັງໆທີ່ເຮົາບໍ່ໄດ້ເຮັດ, ເຮົາບໍ່ໄດ້ເວົ້າ, ເຮົາບໍ່ໄດ້ກ່າວ, ເຮົາບໍ່ໄດ້ຄິດ, ແຕ່ເຂົາກໍໃສ່ຄວາມວ່າເຮົາເຮັດ, ເຮົາເວົ້າ, ເຮົາຄິດນະ. ຄົນທີ່ມີປົກກະຕິເວົ້າຄຳຫຍາບ, ເວົ້າຄຳບໍ່ມ່ວນຫູ, ໂຕນີ້ກໍມັກຈະໄດ້ຍິນຕັ້ງແຕ່ຖ້ອຍຄຳທີ່ບໍ່ມ່ວນຫູເຊັ່ນກັນ. ເວລາດ່າເຂົາ ເຮົາກໍດ່າຕອບເນາະ, ດ່າເຂົາ ເຮົາກໍດ່າຕອບ, ປາກເໝັນພ້ອມ, ກໍບໍ່ເປັນທີ່ຮັກຂອງຊົນທັງຫຼາຍ, ໃຜກໍບໍ່ຢາກເຂົ້າໃກ້, ບໍ່ຢາກຢູ່ໃກ້. ຄົນທີ່ມີປົກກະຕິເວົ້າສໍ່ສຽດ, ຍຸຍົງໃຫ້ຄົນອື່ນແຕກແຍກສາມັກຄີກັນ, ນຳຄວາມອີກຝ່າຍໜຶ່ງໄປເວົ້າອີກຝ່າຍໜຶ່ງ, ນຳຄວາມອີກຝ່າຍຂ້າງໜຶ່ງມາເວົ້າສູ່ຝ່າຍອີກຂ້າງໜຶ່ງຟັງ. ອັນນີ້ກໍກໍ່ໃຫ້ເກີດຄວາມແຕກແຍກສາມັກຄີກັນ. ໂທດຢ່າງໜັກຕົກນະລົກ, ໂທດຢ່າງເບົາກັບມາເກີດເປັນມະນຸດ, ກໍ່ໃຫ້ເກີດຄວາມແຕກແຍກຈາກມິດສະຫາຍ. ແຕກແຍກຈາກມິດສະຫາຍ, ຄົບຜູ້ໃດກໍບໍ່ນານ, ຈຳເປັນຈະຕ້ອງໄດ້ຜິດຖຽງກັນ ແລ້ວກໍແຍກກັນ. ສະຫຼຸບແລ້ວກໍບໍ່ມີຄົນຄົບ, ເພາະເປັນຄົນທີ່ໄປຍຸຍົງໃຫ້ເຂົາແຕກແຍກກັນ. ໂທດກໍເປັນເຊັ່ນນັ້ນ, ກໍຈະຢູ່ຢ່າງໂດດດ່ຽວ, ບໍ່ມີມິດ, ບໍ່ມີສະຫາຍ. ຄົນທີ່ມີປົກກະຕິເວົ້າຄຳລາຍ, ຄຳທີ່ບໍ່ມີເນື້ອຫາສາລະ, ເວົ້ານ້ຳຖ້ວມທົ່ງນະ, ຈັບເອົາເນື້ອຫາສາລະບໍ່ໄດ້, ບໍ່ມີປະໂຫຍດ, ກໍຈະເປັນຄົນທີ່ບໍ່ໜ້າເຊື່ອຖືເຊັ່ນກັນ. ເວົ້າໄປ ຄົນເຂົາກໍບໍ່ເຊື່ອຖື, ເຂົາກໍມອງວ່າເປັນຄົນເໝືອນກັບຄົນບ້າເນາະ, ເໝືອນກັບຄົນບ້າ. ຄວາມໜ້າເຊື່ອຖືກໍບໍ່ມີ, ເຖິງແມ້ເປັນຜູ້ໃຫຍ່ ແຕ່ຄວາມໜ້າເຊື່ອຖືກໍບໍ່ມີ. ບາດທີນີ້ການທີ່ຈະປະກອບການງານທຸລະກິດ, ຄົນທີ່ເຂົາຈະຮ່ວມອີ່ຫຍັງນຳຕ່າງໆ ເຂົາກໍບໍ່ກ້າທີ່ຈະຮ່ວມ, ບໍ່ຢາກຈະຮ່ວມ ເພາະຄວາມໜ້າເຊື່ອຖືບໍ່ມີ. ບາດທີນີ້ຄົນທີ່ມີປົກກະຕິປະພຶດບໍ່ດີທາງໃຈ, ມັກລະໂມບໂລບມາກ, ເພັ່ງເລັງຢາກໄດ້ຊັບສົມບັດຂອງຄົນອື່ນ, ກໍຈະຫາວິທີທາງທີ່ຈະໄປເອົາຊັບສົມບັດຂອງຄົນອື່ນ. ອັນນີ້ກໍເປັນຄວາມຄິດທີ່ບໍ່ດີທາງໃຈ, ກໍຈະຖືກເຂົາເພັ່ງເລັງຢາກໄດ້ຊັບສົມບັດຄືກັນ, ກໍເປັນເຫດໃຫ້ເສຍຊັບເຊັ່ນກັນ. ອັນນີ້ໂທດຢ່າງເບົາເນາະ, ໂທດຢ່າງໜັກຕົກນະລົກ. ຄົນທີ່ອາຄາດພະຍາບາດປອງຮ້າຍຄົນອື່ນ, ຄິດຫາວິທີທາງກຳຈັດຄົນອື່ນ, ໂຕນີ້ກະໂທດເກີດຂຶ້ນໃນໃຈນະ, ໃຈນັ້ນກໍເປັນບາບແລ້ວເນາະ. ຕາຍໄປກໍຕົກນະລົກ. ຖ້າຫາກວ່າກັບມາເກີດເປັນມະນຸດ, ຄົນທີ່ມີໂທສະຫຼາຍ ທຳໃຫ້ຜິວພັນເສົ້າໝອງ, ຜິວພັນບໍ່ງົດງາມ, ໜ້າຕາບໍ່ງົດງາມ, ເກີດມາເປັນຄົນຂີ້ຮ້າຍ. ບັດທີນີ້ ຄົນທີ່ມີຄວາມເຫັນຜິດ ເຫັນຜິດຈາກຄັນລອງຄອງທຳ ເຫັນຜິດຈາກບາບເປັນບຸນ ເຫັນວ່າບຸນເປັນບາບ ເຫັນວ່າພໍ່ແມ່ບໍ່ມີບຸນມີຄຸນ ນະລົກສະຫວັນບໍ່ມີ ພະພຸດທະເຈົ້າບໍ່ໄດ້ຕັດສະຮູ້ ເອີ້ນວ່າມີຄວາມເຫັນຜິດຈາກຫຼັກຄວາມເປັນຈິງ. ເມື່ອເຫັນວ່າບາບບໍ່ມີກໍຈະເຮັດບາບໂດຍທີ່ບໍ່ຢ້ານ ບໍ່ສະທົກສະທ້ານຢ້ານກົວຕໍ່ຜົນບາບກຳທີ່ຈະຕາມມາ ກໍຈະໄດ້ຮັບຄວາມເດືອດຮ້ອນທັງແກ່ຕົນເອງ ແລະກໍແກ່ຄົນອື່ນ. ເຖິງເຂົາຈະບອກວ່າເຂົານະຮັກຕົນເອງ ຮັກຕົນເອງ ແຕ່ກໍບໍ່ໄດ້ຊື່ວ່າເປັນຄົນທີ່ຮັກຕົນເອງ. ເໝືອນພວກຄົນພານເນາະ ເໝືອນພວກຄົນພານກິນເຫຼົ້າເມົາຢາ ກວນບ້ານພານເມືອງ ເຂົາບອກວ່າເຂົາຮັກຕົນເອງ ແຕ່ຄວາມຈິງແລ້ວເຂົາບໍ່ໄດ້ຮັກເຈົ້າຂອງເລີຍ ເພາະເຂົາສ້າງຄວາມເດືອດຮ້ອນແກ່ຕົນເອງ ແລະກໍສ້າງຄວາມເດືອດຮ້ອນແກ່ຄົນອື່ນ. ຜູ້ໃດເຫັນກໍຊັງນະ ບໍ່ເປັນທີ່ຮັກ. ຄັນເຂົາໄດ້ໂອກາດ ກໍຈະຫາທາງທຳລາຍພຸ້ນແຫຼະເນາະ. ອັນນັ້ນບໍ່ຊື່ວ່າຮັກຕົນເອງ. ນີ້ແຫຼະ ຄົນທີ່ມີປົກກະຕິເຮັດຊົ່ວທາງກາຍ ວາຈາ ໃຈນີ້ ບໍ່ຊື່ວ່າເປັນຄົນທີ່ຮັກຕົນເອງ. ບາດທີນີ້ພະເຈົ້າປະເສນທີ່ໂກສົນກໍຄິດຕໍ່ໄປອີກວ່າ ແລ້ວຄົນຈຳພວກໃດນໍຊື່ວ່າຮັກຕົນເອງ? ກໍຄິດວ່າຄົນທີ່ມີປົກກະຕິປະພຶດດີທາງກາຍ ວາຈາ ໃຈ ຊື່ວ່າຮັກຕົນເອງ. ເປັນຫຍັງຄືຊື່ວ່າຮັກຕົນເອງ? ຄົນທີ່ມີຄວາມຮັກກັນ ປາດຖະໜາດີຕໍ່ກັນ ກໍຍ່ອມຈະສ້າງຄວາມຈະເລີນໃຫ້ແກ່ກັນແລະກັນໄດ້. ເຂົາກໍເຊັ່ນກັນເນາະ ກໍຊື່ວ່າເມື່ອບໍ່ເຮັດຜິດ ເຮັດແຕ່ຄຸນງາມຄວາມດີ ກໍຊື່ວ່າສ້າງຄວາມຈະເລີນໃຫ້ແກ່ຕົນເອງ. ເພາະສະນັ້ນກໍຊື່ວ່າຮັກຕົນເອງ. ປະພຶດດີທາງກາຍກໍບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ. ປະພຶດດີທາງວາຈາກໍບໍ່ເວົ້າຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າຄຳສໍ່ສຽດ ເວົ້າແຕ່ຖ້ອຍຄຳທີ່ກໍ່ໃຫ້ເກີດຄວາມຮັກແພງ ສະໝັກສະໝານສາມັກຄີກັນ. ບໍ່ເວົ້າຄຳຫຼາຍ ເວົ້າຕັ້ງແຕ່ຖ້ອຍຄຳຈິງ ຄຳທີ່ເປັນເນື້ອຫາ ເປັນປະໂຫຍດ. ບໍ່ຄິດລະໂມບໂລບມາກຢາກໄດ້ຊັບສົມບັດຂອງຄົນອື່ນ, ບໍ່ຄິດປອງຮ້າຍພະຍາບາດຄົນອື່ນ, ເຫັນຖືກຕ້ອງຕາມຫຼັກຄວາມເປັນຈິງ, ຕາມຄັນລອງຂອງທຳ. ເຂົາກໍຈະຕັ້ງໃຈແຕ່ເຮັດບຸນເຮັດກຸສົນ, ກໍບໍ່ເດືອດຮ້ອນຕົນເອງ ແລ້ວກໍບໍ່ສ້າງຄວາມເດືອດຮ້ອນໃຫ້ແກ່ຄົນອື່ນ. ຕົນເອງກໍບໍ່ໄດ້ຮັບໂທດຈາກຄວາມປະພຶດຜິດຂອງຕົນເອງ, ໄດ້ຮັບແຕ່ຄວາມສຸກ. ເມື່ອພິຈາລະນາເຫັນການກະທຳຂອງເຈົ້າຂອງກໍປື້ມປີຕິໃຈດີໃຈ. ຄົນອື່ນຄົນຮອບຂ້າງກໍເກີດຄວາມຮັກແພງສະໝັກສະໝານສາມັກຄີເນາະ. ວ່າບໍ່ຂ້າສັດກໍເປັນຄົນມີອາຍຸຍືນ, ບໍ່ລັກຊັບກໍເປັນຄົນທີ່ຫາຊັບສົມບັດມາກໍບໍ່ມີເຫດໃຫ້ເສຍໄປ. ບໍ່ລ່ວງເກີນປະພຶດຜິດໃນກາມ, ລ່ວງເກີນລູກເມຍຂອງຄົນອື່ນ, ກໍເປັນຄົນທີ່ບໍ່ມີສັດຕູ, ໄປໃສກໍມີແຕ່ໝູ່ມິດສະຫາຍ, ເວົ້າແຕ່ຖ້ອຍຄຳຈິງ, ກໍມີແຕ່ຄົນທີ່ເຊື່ອຖືຖ້ອຍຄຳຂອງເຮົາ. ບໍ່ເວົ້າຄຳຫຍາບ, ເວົ້າແຕ່ຄຳອ່ອນຫວານ, ກໍມີແຕ່ຄົນຮັກແພງ. ບໍ່ເວົ້າຄຳຍຸຍົງໃຫ້ຄົນແຕກແຍກສາມັກຄີກັນ, ເວົ້າແຕ່ກໍ່ໃຫ້ເກີດຄວາມສະໝັກສະໝານສາມັກຄີກັນ, ກໍມີແຕ່ໝູ່ພວກເນາະ, ໄປໃສກໍເອີ້ນວ່າສ້າງຄວາມສະໝັກສະໝານສາມັກຄີໃນສະຖານທີ່ນັ້ນໆ ໃຫ້ຄົນຈາກທີ່ຊັງກັນ ໃຫ້ຄົນຮັກແພງກັນ. ເວົ້າແຕ່ຖ້ອຍຄຳທີ່ເປັນປະໂຫຍດ, ກໍມີຕັ້ງແຕ່ຄົນເຊື່ອຖືຖ້ອຍຄຳ. ບໍ່ຄິດລະໂມບໂລບມາກຢາກໄດ້ເຂົາ, ຢາກໄດ້ຊັບສົມບັດຂອງເຂົາ, ມີແຕ່ປາດຖະໜາຢາກໃຫ້ເຂົາໄດ້ຊັບສົມບັດນະ. ບໍ່ອາຄາດພະຍາບາດປອງຮ້າຍເຂົາ, ມີແຕ່ປາດຖະໜາດີຕໍ່ເຂົາ. ຈິດໃຈກໍເປັນສຸກ, ເຫັນຖືກຕ້ອງຕາມຄັນລອງຄອງທຳ. ເມື່ອເຫັນວ່າບາບເປັນບາບ, ກໍຈະລະບາບທີ່ບໍ່ດີບໍ່ງາມ. ອັນໃດຈະກໍ່ໃຫ້ເກີດຄວາມເດືອດຮ້ອນຕົນເອງກໍຈະລະ, ອັນໃດທີ່ກໍ່ໃຫ້ເກີດຄວາມສຸກແກ່ຕົນເອງ ກໍຈະປະກອບ, ກໍຈະເຮັດ, ກໍຈະທຳ. ກໍຕົນເອງກໍບໍ່ເດືອດຮ້ອນ, ຄົນອື່ນກໍບໍ່ເດືອດຮ້ອນ. ສະຫຼຸບແລ້ວກໍມີແຕ່ຄວາມສຸກຄວາມຈະເລີນຢ່າງດຽວ. ແບບນີ້ເພິ່ນບອກວ່າຊື່ວ່າຮັກຕົນເອງ. ຫຼັງຈາກພະເຈົ້າປະເສນທີ່ໂກສົນຄິດເຊັ່ນນີ້ ກໍເລີຍເຂົ້າໄປຂາບພະສຳມາສຳພຸດທະເຈົ້າຢູ່ທີ່ວັດພະເຊຕະວັນ ເມືອງສາວັດຖີ. ໄປຂາບທູນເລົ່າຄວາມຄິດຂອງຕົນເອງສູ່ພະສຳມາສຳພຸດທະເຈົ້າຟັງວ່າ ເຈົ້າຂອງຄິດແບບນີ້ຫັ້ນຖືກບໍ່? ໄປກໍຂາບທູນວ່າ ຂ້າແຕ່ພະອົງຈະເລີນ, ມື້ນີ້ຂ້ານ້ອຍປະທັບຢູ່ເທິງປາສາດ ແລ້ວກໍເກີດຄວາມຄິດຄຳນຶງຂຶ້ນວ່າ ຜູ້ໃດນໍບໍ່ຮັກຕົນ, ຜູ້ໃດນໍຊື່ວ່າຮັກຕົນ. ລາວກໍໄລ່ໄປຕາມແບບລາວຄິດນະ, ຕາມທີ່ອະທິບາຍມານະ. ພະພຸດທະເຈົ້າກໍຕັດຮັບຮອງວ່າ ແມ່ນແລ້ວ, ແມ່ນແລ້ວ, ເປັນເຊັ່ນນັ້ນແລ້ວເນາະ. ຄົນທີ່ເຮັດດີທັງກາຍວາຈາໃຈຊື່ວ່າຮັກຕົນ, ຄົນທີ່ເຮັດບໍ່ດີທັງກາຍວາຈາໃຈຊື່ວ່າບໍ່ຮັກຕົນ. ຫຼັງຈາກນັ້ນພະພຸດທະເຈົ້າກໍຕັດຄາຖາເນາະວ່າ ຖ້າຫາກວ່າຄົນຮູ້ວ່າຕົນເປັນທີ່ຮັກ ກໍບໍ່ຄວນທີ່ຈະປະກອບຕົນ ໃນທາງທີ່ຊົ່ວ ກໍຄືບໍ່ຄວນເຮັດບາບເຮັດກຳເລີຍນະ. ຄັນຮູ້ວ່າຕົນເອງເປັນທີ່ຮັກ ກໍບໍ່ຄວນເຮັດບາບເຮັດກຳ ເພາະຈະເຮັດໃຫ້ເຈົ້າຂອງເດືອດຮ້ອນ. ເພາະວ່າຄວາມສຸກນີ້ ຄົນທີ່ທຳຄວາມຊົ່ວນະ ຍ່ອມໄດ້ໂດຍຍາກ. ເຮັດຊົ່ວແຕ່ວ່າຢາກໄດ້ຮັບຄວາມສຸກ ເປັນໄປບໍ່ໄດ້ເນາະ. ເພິ່ນຈຶ່ງບອກວ່າຄວາມສຸກນະ ຄົນທີ່ເຮັດຊົ່ວນະ ຍ່ອມໄດ້ໂດຍຍາກນະ. ແລ້ວຊີວິດຂອງຄົນເຮົາທີ່ເກີດມາຈະຕ້ອງຕາຍ ບໍ່ມີອີ່ຫຍັງທີ່ຈະເອົາໄປໄດ້, ບໍ່ມີອີ່ຫຍັງທີ່ຈະເປັນສົມບັດ, ບໍ່ມີອີ່ຫຍັງທີ່ຈະຕິດຕາມຕົນໄປເໝືອນເງົາຕິດຕາມຕົນໄດ້. ສັດໂລກຜູ້ເກີດມາຈະຕ້ອງຕາຍ ບໍ່ມີອີ່ຫຍັງທີ່ເອົາໄປໄດ້. ເພິ່ນບອກວ່າ ມີຕັ້ງແຕ່ບຸນ ແລະ ບາບເທົ່ານັ້ນຈະເປັນສົມບັດຂອງເຂົາ, ຈະເປັນສົມບັດ ແລະ ຈະຕິດຕາມເຂົາໄປເໝືອນເງົາຕິດຕາມຕົນ. ເພາະສະນັ້ນ ບຸກຄົນຄວນທຳບຸນ ເພາະບຸນກໍ່ໃຫ້ເກີດຄວາມສຸກໃນໂລກໜ້າ, ເປັນທີ່ເພິ່ງຂອງສັດທັງຫຼາຍໃນໂລກໜ້າ. ບຸນນີ້ເປັນທີ່ເພິ່ງຂອງສັດທັງຫຼາຍໃນໂລກໜ້າ. ສະນັ້ນເນາະ ເຮົາຮັກຕົນເອງ ກະຄວນຈະປະກອບຕົນໃນທາງທີ່ຖືກທີ່ຕ້ອງ, ບໍ່ປະກອບຕົນໃນທາງທີ່ຊົ່ວ, ໃນທາງທີ່ກໍ່ໃຫ້ເກີດຄວາມເດືອດຮ້ອນ ແລະ ກະຕາຍໄປ ກະບໍ່ມີຫຍັງຈະຕິດຕາມໄປໄດ້. ເພິ່ນບອກວ່າ ມີຕັ້ງແຕ່ບຸນ ແລະ ບາບ. ບາດນີ້ເຮົາຈະເອົາຫຍັງ? ເຮົາຈະເອົາບາບບໍ່ຕິດຕາມເຮົາໄປ ຫຼືວ່າເຮົາຈະເອົາບຸນ? ມີສອງຢ່າງແຫຼະເນາະ. ກະເລືອກເອົາວ່າຈະເອົາອັນໃດ. ສ່ວນຊັບສົມບັດພາຍນອກນັ້ນ ຕິດຕາມເຮົາໄປບໍ່ໄດ້ເດ້ເນາະ. ເງິນຄຳຫາມາບໍ່ຕິດຕາມເຮົາໄປໄດ້. ແຕ່ວ່າຄັນເຮົາສະຫຼາດ ກໍຄືສະຫຼະຊັບສົມບັດນັ້ນ ມາເຮັດບຸນເຮັດກຸສົນຕາມໂອກາດ ແລະ ເວລາທີ່ພໍມີ ຫຼືວ່າຕາມກຳລັງຊັບ ແລະ ສັດທາທີ່ເຮົາມີ ກະຈະເປັນຊັບສົມບັດພາຍໃນ ເປັນບຸນເປັນກຸສົນຝັງໄວ້ໃນພະພຸດທະສາສະໜາ ກະຈະຕິດຕາມເຮົາໄປໄດ້. ແຕ່ວ່າບາບກໍຕິດຕາມໄປໄດ້ ຄັນຜູ້ໃດເຮັດບາບນະ, ທັງສອງຢ່າງຕິດຕາມໄປໄດ້. ຄັນເຮົາເລືອກເອົາແຕ່ບຸນ ເຮົາກໍເຮັດຕັ້ງແຕ່ບຸນ ບໍ່ເຮັດບາບ, ຕົວນີ້ກໍຈະຕິດຕາມເປັນຊັບສົມບັດຕິດຕາມເຮົາໄປ. ກໍບຸກຄົນກໍຄວນຈະເຮັດຕັ້ງແຕ່ບຸນເທົ່ານັ້ນ, ເພາະວ່າບຸນເປັນທີ່ເພິ່ງຂອງສັດທັງຫຼາຍໃນໂລກໜ້າ. ເມື່ອເຮັດບຸນໄວ້ ບຸນນີ້ກໍຈະເປັນເໝືອນກັບ ຍາດພີ່ນ້ອງອັນເປັນທີ່ຮັກຄອຍຕ້ອນຮັບເຮົາ ຜູ້ທີ່ລະໂລກນີ້ໄປສູ່ໂລກໜ້າ, ເໝືອນກັບຍາດພີ່ນ້ອງທີ່ຈາກກັນນານແສນນານ ແລ້ວມາພົບມາພໍ້ກັນ ກໍຍິນດີຕ້ອນຮັບ ດີອົກດີໃຈວ່າໄດ້ພົບພໍ້ຍາດພີ່ນ້ອງອັນເປັນທີ່ຮັກ. ອັນນັ້ນກໍຈະຕ້ອນຮັບຂັບສູ່ບຸນກຸສົນຄືກັນ, ກໍຈະຕ້ອນຮັບຂັບສູ່ເຮົາ ແລ້ວກໍຄອຍປົກປັກຮັກສາເຮົາທີ່ໄປເກີດໃນໂລກໜ້າ ໃຫ້ໄດ້ຮັບຄວາມສຸກຄວາມສະບາຍເນາະ. ເອົາ ກໍສົມຄວນແກ່ເວລາ. ກໍເອົາທຳມະມາອະນຸໂມທະນາບຸນກັບຍາດໂຍມມື້ນີ້ ຢູ່ທາງບ້ານຈອມແກ້ວເນາະ. ຮະ ບ້ານໂພໄຊບໍ? ເຂດໂພໄຊເນາະ. ເຂດບ້ານໂພໄຊ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ນິມົນຄະນະຄູບາອາຈານມາເປັນເນື້ອນາບຸນ ມາຮັບທານ ແລ້ວຍາດໂຍມທັງຫຼາຍກະໄດ້ໄຫວ້ພະສະມາທານສິນ ຖວາຍທານ ແລ້ວກະຟັງເທດຟັງທຳ ຖືວ່າບຳເພັນບຸນບຳເພັນກຸສົນ ຊື່ວ່າເປັນຄົນທີ່ຮັກຕົນເອງເນາະ. ບຸນກຸສົນນີ້ກໍຈະຕິດຕາມເຮົາທ່ານທັງຫຼາຍໄປ. ກະຂໍໃຫ້ເຮົາທ່ານທັງຫຼາຍ ດ້ວຍອຳນາດບຸນກຸສົນທີ່ເຮົາທ່ານທັງຫຼາຍໄດ້ກະທຳບຳເພັນດີແລ້ວ ຈົ່ງມາລວມກັນເປັນເດດເປັນເດຊະ ເປັນພະລະປັດໄຈ ອຳນວຍພອນອຳນວຍໄຊ ເຮົາທ່ານທັງຫຼາຍມີຄວາມສຸກກາຍສຸກໃຈ ຈະເລີນໃນທາງໂລກ ແລະກະທາງທຳ ຄອບຄົວຢູ່ເຢັນເປັນສຸກ ປະກອບສຳມາອາຊີບອັນໃດ ກໍຂໍໃຫ້ຈະເລີນຮຸ່ງເຮືອງ ບໍ່ມີອຸປະສັກຂັດຂ້ອງ, ຂໍໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ, ຄິດສິ່ງໜຶ່ງ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບໂດຍທຳ, ຂໍຄວາມຄິດຄວາມປາດຖະໜາເຫຼົ່ານັ້ນຂອງເຮົາທ່ານທັງຫຼາຍ ຈົ່ງສຳເລັດ ສຳເລັດໃນທີ່ທຸກສະຖານ ໃນການທຸກເມື່ອຕະຫຼອດໄປດ້ວຍເທີ້ນ.